ສຸກສະບາຍດີ ສຸຂີຈະເລີນພອນ. ມື້ນີ້ກະເປັນວັນພະ ຫຼືວ່າວັນສິນໃຫຍ່ ຂຶ້ນ 15 ຄ່ຳ ເດືອນ 6 ກະເປັນມື້ສຳຄັນໃນທາງພະພຸດທະສາສະໜາ ກະຄືມີສາມເຫດການທີ່ເກີດຂຶ້ນໃນມື້ດຽວກັນ ກະຄືວັນປະສູດ, ຕັດສະຮູ້ ແລະກະປະລິນິບພານຂອງອົງສົມເດັດພະສຳມາສຳພຸດທະເຈົ້າ. ກະເປັນມື້ໜຶ່ງທີ່ສຳຄັນ ເຊິ່ງເຮັດໃຫ້ຊາວພຸດທັງຫຼາຍກະໄດ້ມາຮ່ວມທຳບຸນທີ່ວັດ. ມື້ນີ້ອາດຕະມາພາບກະຂໍອາລາທະນາເອົາຄຸນພະສີລັດຕະນະໄຕ ຄືຄຸນພະພຸດ, ພະທຳ, ພະສົງ ຈົ່ງດົນບັນດານໃຫ້ທ່ານ ແລະ ຄອບຄົວ ຈົ່ງປະສົບຜົນສຳເລັດໃນໜ້າທີ່ການງານ, ມີແຕ່ຄວາມສຸກ, ຄວາມຈະເລີນ, ມີສຸຂະພາບພະລານາໄມທີ່ແຂງແຮງ, ສົມບູນ ແລະ ປາສະຈາກທຸກ, ໂສກ, ໂລກ, ໄພໄຂ້ເຈັບທັງຫຼາຍ. ກະຂໍໃຫ້ມື້ນີ້ຈົ່ງເປັນມື້ທີ່ດີ, ເປັນມື້ທີ່ລາບລື່ນ, ບໍ່ມີອຸປະສັກ, ບໍ່ມີບັນຫາ. ຂໍໃຫ້ມີແຕ່ຄວາມສະຫງົບສຸກ, ຊຸ່ມເຢັນ. ຂໍໃຫ້ທຸກໆທ່ານຈົ່ງເຖິງມະນຸດສົມບັດ, ສະຫວັນສົມບັດ, ພະນິບພານສົມບັດ ທຸກທິວາລາທິການດ້ວຍເທີ້ນ.